ອົງຄະນະພັກກະຊວງ, ກະຊວງແຮງງານ ແລະ ສະຫວັດດີການສັງຄົມ ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ແລະ ໃບຍ້ອງຍໍໃຫ້ສະມາຊິກພັກປະຈຳປີ 2024 ໂດຍຈັດຂຶ້ນໃນວັນທີ 16 ພຶດສະພາ 2025. ອົງຄະນະພັກກະຊວງ, ກະຊວງແຮງງານ ແລະ ສະຫວັດດີການສັງຄົມ ຈັດພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ແລະ ໃບຍ້ອງຍໍໃຫ້ສະມາຊິກພັກປະຈຳປີ 2024 ໂດຍການເປັນປະທານຂອງສະຫາຍ ນາງ ໃບຄຳ ຂັດຕິຍະ ເລຂາຄະນະບໍລິຫານງານພັກກະຊວງ, ມີບັນດາຫົວໜ້າກົມກະຊວງເຂົ້າຮ່ວມ. ສະຫາຍ ຄຳໄຊ ເຊຍເຢງຢ່າງ ຫົວໜ້າກົມຈັດຕັ້ງ ແລະ ພະນັກງານ ກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ຂຶ້ນຜ່ານບົດສະຫຼຸບວ່າດ້ວຍການຮັບຮອງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ໃນປີ 2024 ຜ່ານມາ, ຄະນະພັກກະຊວງໄດ້ສຸມໃສ່ນຳພາຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 6, ແຜນການດຳເນີນງານຂອງອົງຄະນະພັກກະຊວງປະຈຳປີ 2024 ແລະ ມະຕິກອງປະຊຸມຄົບຄະນະເປີດກວ້າງຂອງອົງຄະນະພັກກະຊວງ, ກະຊວງແຮງງານ ແລະ ສະຫວັດດີການສັງຄົມຄັ້ງທີ 5 ສະໄໝທີ 6 ເພື່ອສ້າງການຫັນປ່ຽນໃໝ່ໃຫ້ເຂັ້ມແຂງ ແລະ ເລິກເຊິ່ງຮອບດ້ານທົ່ວອົງຄະນະພັກກະຊວງ, ເຊິ່ງໄດ້ເອົາໃຈໃສ່ນຳພາຊີ້ນຳ ຊຸກຍູ້ຄະນະຮັບຜິດຊອບສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນຂອງອົງຄະນະພັກກະຊວງ, ເຄື່ອນໄຫວຕາມພາລະບົດບາດໜ້າທີ່ຂອງຕົນ, ຕິດຕາມ ແລະ ກວດກາປະເມີນຜົນແຜນສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນຂອງບັນດາຮາກຖານພັກດ້ວຍຄວາມຮັບຜິດຊອບສູງ, ບວກກັບຄວາມຮັບຜິດຊອບຂອງບັນດາໜ່ວຍພັກ ໄດ້ເຮັດໃຫ້ຂະບວນການສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນທົ່ວອົງຄະນະພັກກະຊວງ ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້ ແລະ ໄດ້ນຳພາຊີ້ນຳຄະນະຮັບຜິດຊອບສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ລົງຕິດຕາມຊຸກຍູ້ບັນດາໜ່ວຍພັກທົ່ວອົງຄະນະພັກກະຊວງທີ່ໄດ້ຮອງຮັບແຜນປະຈຳປີ 2024 ທັງໝົດ 10 ໜ່ວຍພັກ ແລະ ຜົນສຳເລັດດ້ານອື່ນໆ. ດັ່ງນັ້ນຈຶ່ງໄດ້ເຮັດໃຫ້ໜ່ວຍພັກເກົ້າກົມກອງທີ່ຂຶ້ນກັບກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ໃບຢັ້ງຢືນໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ແລະ ມອບໃບຍ້ອງຍໍໃຫ້ກົມກອງປະເພດ 1 10 ກົມກອງ, ກົມກອງປະເພດ 2 ໜຶ່ງກົມກອງ, ບຸກຄົນດີເດັ່ນປະເພດ 1 400 ກວ່າຄົນ. ໃນໂອກາດນີ້ ສະຫາຍ ນາງ ໃບຄຳ ຂັດຕິຍະ ໄດ້ເນັ້ນໃຫ້ຄະນະພັກແຕ່ລະຂັ້ນຕອນສຸມໃສ່ການເຮັດວຽກ, ການສຶກສາອົບຮົມການເມືອງ, ແນວຄິດຕໍ່ພະນັກງານສະມາຊິກພັກຂອງຕົນ ແລະ ປັນຄວາມຮັບຜິດຊອບໂດຍກົງໃນການນຳພາ, ສ້າງຄວາມເຂົ້າໃຈທີ່ຖືກຕ້ອງ ແລະ ມີຄວາມເປັນເອກະພາບຕໍ່ບັນດາແນວທາງນະໂຍບາຍ, ມະຕິ, ຄຳສັ່ງ, ກົດລະບຽບຂອງພັກ, ກົດໝາຍ ແລະ ລະບຽບການຕ່າງໆຂອງລັດ, ສືບຕໍ່ຮັບຜິດຊອບວຽກງານແຂ່ງຂັນຍ້ອງຍໍຮັກຊາດ ແລະ ພັດທະນາຂອງກະຊວງ, ຕ້ອງເປັນເຈົ້າການໃນການຕິດຕາມ, ຊຸກຍູ້ ແລະ ກວດກາການຈັດຕັ້ງປະຕິບັດແຜນການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ແລະ ບັນດາຂໍ້ແຂ່ງຂັນຂອງກົມ, ກອງ ແລະ ບຸກຄົນປະຈຳປີ ທົ່ວອົງຄະນະພັກກະຊວງໃຫ້ເປັນປົກກະຕິ ແລະ ເຂັ້ມງວດ. ໄດ້ມີການສະຫຼຸບການເຄື່ອນໄຫວວຽກງານຮອບດ້ານຂອງສະຫະພັນແມ່ຍິງ ຫ້ອງວ່າການສຳນັກງານນາຍົກລັດຖະມົນຕີປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025. ກອງປະຊຸມຈັດຂຶ້ນໃນຕອນເຊົ້າວັນທີ 16 ພຶດສະພາ 2025 ທີ່ສຳນັກງານນາຍົກລັດຖະມົນຕີ ໂດຍການເຂົ້າຮ່ວມຂອງທ່ານ ບົວຄົງ ນາມວະວົງ ລັດຖະມົນຕີ ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ທ່ານນາງ ບຸນໜັກ ດາລາງາແກ້ວ ຮອງລັດຖະມົນຕີ ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ປະທານຄະນະບໍລິຫານງານສະຫະພັນແມ່ຍິງ ຫ້ອງວ່າການສຳນັກງານນາຍົກລັດຖະມົນຕີ ພ້ອມດ້ວຍສະມາຊິກສະຫະພັນແມ່ຍິງເຂົ້າຮ່ວມ. ກອງປະຊຸມໄດ້ສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2024 ຜ່ານມາ, ໂດຍໄດ້ຍົກໃຫ້ເຫັນຜົນສຳເລັດຫຼາຍດ້ານ, ເປັນຕົ້ນກໍແມ່ນຄະນະບໍລິຫານງານສະຫະພັນແມ່ຍິງ ຖືສຳຄັນວຽກງານສຶກສາອົບຮົມການເມືອງແນວຄິດ, ເອົາໃຈໃສ່ປຸກລະດົມຊຸກຍູ້ໃຫ້ເອື້ອຍນ້ອງແມ່ຍິງສຶກສາຄົ້ນຄວ້າຮ່ຳຮຽນແນວທາງນະໂຍບາຍຂອງພັກ, ກົດໝາຍ ແລະ ລະບຽບການຂອງລັດ. ໃນໄລຍະປີ 2024 ເອື້ອຍນ້ອງແມ່ຍິງໄດ້ເຂົ້າຮ່ວມຮັບຟັງການເຜີຍແຜ່ ແລະ ເຊື່ອມຊຶມເອກະສານສຳຄັນຂອງພັກ, ໄດ້ປຸກລະດົມແນວຄິດເອື້ອຍນ້ອງແມ່ຍິງໃຫ້ມີຄວາມທຸ່ນທ່ຽງ, ອຸ່ນອຽງ ແລະ ອົດທົນຕໍ່ກັບຄວາມຫຍຸ້ງຍາກທາງດ້ານເສດຖະກິດ, ຜ່ານການສຶກສາອົບຮົມການເມືອງແນວຄິດດ້ວຍຫຼາຍວິທີການ, ເຮັດໃຫ້ແມ່ຍິງ ແລະ ສະມາຊິກສະຫະພັນແມ່ຍິງມີຄວາມຮັບຮູ້ເຂົ້າໃຈຕໍ່ກັບແນວທາງນະໂຍບາຍຂອງພັກລັດ, ມີຄວາມບຸກບືນ, ຫ້າວຫັນ, ກະຕືລືລົ້ນໃນການປະຕິບັດໜ້າທີ່ວຽກງານຄຽງບ່າຄຽງໄຫຼ່ກັບເພດຊາຍໃນດ້ານວິຊາສະເພາະ ແລະ ວຽກງານລວມຂອງພັກລັດ, ມີຄວາມສາມັກຄີຮັກແພງ, ເອື້ອເຟື້ອເຜື່ອແຜ່ ຊ່ວຍເຫຼືອເຊິ່ງກັນແລະກັນ. ພາຍໃນອົງການຈັດຕັ້ງສະຫະພັນແມ່ຍິງ ປະກອບມີໜຶ່ງສະຫະພັນແມ່ຍິງຮາກຖານ ແລະ ເຈັດໜ່ວຍສະຫະພັນແມ່ຍິງຂຶ້ນກັບ ມີສະມາຊິກແມ່ຍິງທັງໝົດແມ່ນ 120 ສະຫາຍ. ວຽກງານຂະບວນການໄດ້ໄປມອບເຄື່ອງອຸປະໂພກບໍລິໂພກໃຫ້ອ້າຍນ້ອງທະຫານກອງຮ້ອຍຊາຍແດນ 321 ຢູ່ຈຸດສຸມລາໂກ ແລະ ໂຮງຮຽນກິນນອນຊົນເຜົ່າມັດທະຍົມຕອນຕົ້ນລາໂກ ເມືອງເຊໂປນ ແຂວງສະຫວັນນະເຂດ ມູນຄ່າ 58 ລ້ານກວ່າກີບ. ພ້ອມນັ້ນກໍໄດ້ສົມທົບກັບຄອບຄົວການນຳ ລະດົມເຄື່ອງຊ່ວຍເຫຼືອໃຫ້ຄອບຄົວທຸກຍາກ 10 ຄອບຄົວ ແລະ ໂຮງຮຽນປະຖົມລາໂກ ເມືອງເຊໂປນ ແຂວງສະຫວັນນະເຂດ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນປະຕິວັດລາວຄົບຮອບ 75 ປີ ແລະ ການ ສ້າງຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ເພື່ອຄຳນັບນັບຕ້ອນກອງປະຊຸມໃຫຍ່ສາມຂັ້ນ ໄດ້ສົມທົບກັບອົງການຈັດຕັ້ງຊາວໜຸ່ມ ແລະ ກຳມະບານ ເປັນເຈົ້າການກະກຽມງານສະເຫຼີມສະຫຼອງຕ້ອນຮັບບຸນປີໃໝ່ລາວ ພ.ສ. 2567 ແລະ ຈັດກິດຈະກຳກິລາ, ສິລະປະ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ສາມຂັ້ນຂອງອົງຄະນະພັກ. ການສົ່ງເສີມຄວາມສະເໝີພາບຍິງຊາຍ, ຄະນະບໍລິຫານງານໄດ້ເປັນເຈົ້າການສະເໜີຕໍ່ຄະນະພັກ ແລະ ບັນດາເລຂາໜ່ວຍພັກ ໃຫ້ໂອກາດແກ່ເອື້ອຍນ້ອງແມ່ຍິງໃນການພັດທະນາຕົນເອງ, ຍົກລະດັບຄວາມຮູ້ຄວາມສາມາດໃນດ້ານຕ່າງໆ, ການເລື່ອນຊັ້ນ, ເລື່ອນຂັ້ນ ແລະ ຕຳແໜ່ງບໍລິຫານ, ໃຫ້ເອື້ອຍນ້ອງແມ່ຍິງປະຕິບັດໜ້າທີ່ຄຽງບ່າຄຽງໄຫຼ່ອ້າຍນ້ອງຊາຍ. ສະມາຊິກແມ່ຍິງຫຼາຍສະຫາຍ ໄດ້ມີຄວາມບຸກບືນຫ້າວຫັນໃນການສ້າງເສດຖະກິດຄອບຄົວ ເພື່ອສ້າງລາຍຮັບໃຫ້ຄອບຄົວ. ການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີຂອງສະຫະພັນແມ່ຍິງລາວ ຕິດພັນກັບຄຳຂວັນສາມດີຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ເອົາໃຈໃສ່ນຳພາສະມາຊິກປະຕິບັດເນື້ອໃນຂໍ້ແຂ່ງຂັນສາມດີຂອງສະຫະພັນແມ່ຍິງລາວ ໂດຍຕິດພັນກັບການປະຕິບັດວຽກງານວິຊາສະເພາະ ຄຳຂວັນສາມດີ ເປັນເສນາທິການທີ່ດີ, ປະສານງານທີ່ດີ ແລະ ບໍລິການຮັບໃຊ້ທີ່ດີ ແລະ ສາມຫັນຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ, ພ້ອມທັງລົງຊຸກຍູ້ຕິດຕາມກວດກາ ແລະ ປະເມີນຜົນການຈັດຕັ້ງປະຕິບັດໃນແຕ່ລະໄລຍະ ເພື່ອໃຫ້ບັນລຸຕາມຈຸດປະສົງ ແລະ ຄາດໝາຍທີ່ກຳນົດໄວ້.